ສະບາຍດີ ສະບາຍດີ ມື້ນີ້ກະມຸ່ງໜ້າອອກທົ່ງອອກທ່າກ່ອນເດີ້ເອີຍ ມຸ່ງໜ້າອອກທົ່ງອອກທ່າອອກໄຮ່ກ່ອນນາກ່ອນ ໄປຄອຍເບິ່ງກະຊື່ດອກລະ ເພາະວ່າມັນກະສວາຍແລ້ວ ເພື່ອເລີກດອງດຽວນີ້ກະ ເພື່ອນໆທັງຫຼາຍເຂົາກະຍັງຫຼິ້ນງານດອງງານອັນບຸນຢູ່ຄຶບໆ ແຕ່ວ່າຂ້ອຍກະຍັງມີທຸລະປະປັງຢູ່ຂ້າງໜ້າຢູ່ ຄືງານບຸນປະເພນີບຸນໃຫຍ່ເນາະເຈົ້າ ຍັງບໍ່ທັນແລ້ວ ກະເລີຍອອກໄປຈອບເບິ່ງວ່ານ້ຳນານ້ຳໄຮ່ຊິມີຢູ່ບໍ່ ວ່າຊັ້ນ ກະຊິໄປ ໄປພີ່ນ້ອງ ໄປຕາມທົ່ງຕາມທ່າ ໄປຕາມໄຮ່ຕາມນາ ໄປເບິ່ງນ້ຳ ມັນມີແລ້ວບໍ່ເນາະເຈົ້າ ມັນຊິພໍເຮັດແລ້ວບໍ່ ຕາກ້າວ່າຊັ້ນ ຕາກ້າຕາໄຮ່ຕານາ ໂອ້ ນ້ຳໃນຫົນທາງມີແລ້ວພີ່ນ້ອງເອີຍ ນ້ຳຄ້າງແລ້ວໃນບ່ອນມັນແຈບ ແຕ່ວ່າທົ່ງໄຮ່ທົ່ງນາກະຍັງຊິບໍ່ຄ້າງປານໃດດອກ ຢູ່ທາງນີ້ມັນກະຊິຄ້າງແລ້ວ ໄປນຳທົ່ງນຳທ່າພີ່ນ້ອງເອີຍ ຂ້ອຍກະບໍ່ໄດ້ຍ່າງດອກ ມັນຮ້ອນ ນີ້ ເພິ່ນໄຖຮຸດໄວ້ແລ້ວ ໄຖຮຸດໄວ້ແລ້ວກະຍັງເຮັດບໍ່ໄດ້ດອກ ຕາກະຍັງແຫ້ງກິນໆຢູ່ ຕົກເປັນບາງບ່ອນຝົນກະເນາະ ສະຫຼາດວ່າຕົກຢູ່ບ້ານ ຕົກຕາມຫົນທາງນີ້ບໍ່ເນາະ ຫົນທາງນ້ຳບັດຄ້າງແລ້ວ ແຕ່ແຖວທົ່ງກະນ້ຳຍັງຊິບໍ່ຄ້າງຢູ່ນີ້ ແຖວທົ່ງນ້ຳຍັງບໍ່ມີເນາະເຈົ້າເນາະ ນ້ຳຍັງບໍ່ຄ້າງແຖວທົ່ງ ຕົກເປັນບາງບ່ອນເນາະເຈົ້າ. ກະໄກຢູ່ເດ້ ນາຂ້ອຍກະໄກຢູ່ພີ່ນ້ອງເອີຍ ເພື່ອຊິຮອດນາກະໄກຢູ່ ເພື່ອນໆທັງຫຼາຍເຂົາກະອະນາໄມຮົ້ວອະນາໄມສວນແລ້ວ ຂ້ອຍກະມາຈອບເບິ່ງເນາະເຈົ້າ ຢູ່ບ້ານກະສຽງຕູ້ດັງຕຶມໆ ອອກມາແຖວທົ່ງນີ້ກະເຢັນສະບາຍ ເຢັນສະບາຍ. ຝົນຕົກບໍ່ທົ່ວເມືອງອີກແລ້ວພີ່ນ້ອງເອີຍ ມາທົ່ງນີ້ບໍ່ມີຮອດນ້ຳຈັກປິບ ບໍ່ມີຮອດນ້ຳຈັກເປັດ ຮອດບໍ່ຊຸ່ມເນາະ ດິນກະໄດ້ ມາທົ່ງໃຫຍ່ຂອງຂ້ອຍນີ້ກະມີຕົ້ນຄໍ້ເນາະເຈົ້າ ຕົ້ນຄໍ້ຂ້ອຍກະບໍ່ໄດ້ເອົາອອກໄດ໋ ເພາະວ່າໄວ້ເຊົາຮົ່ມ ບັດເວລາມັນຮ້ອນພັກຜ່ອນ ຖຽງຂ້ອຍອັນນັ້ນກະຖຽງນ້ອຍກາງນານະ ຖຽງນ້ອຍກາງນາ ເອົາພໍໄດ້ແວ່ໄດ້ເຊົາເນາະເຈົ້າເນາະ ອັນນີ້ກະຊິພາພີ່ໆນ້ອງໆເລາະເບິ່ງຖຽງໃຫຍ່ຢູ່ທາງເທິງເນາະເຈົ້າ ແລ້ວກະປ່າໄມ້ຂອງຂ້ອຍກະອະນຸລັກໄວ້ດີເນາະເຈົ້າ ໄຮ່ນາກະເປັນໄຮ່ຢູ່ເນາະເຈົ້າເນາະ ເປັນໄຮ່ເປັນຄັນຢູ່ ແຕ່ວ່າຕົ້ນໄມ້ນີ້ຂ້ອຍກະຍັງອະນຸລັກໄວ້ຄືເກົ່າເນາະເຈົ້າ ບໍ່ແມ່ນມັນຊິງາມດອກ ມັນຊິໄດ້ເງິນພີ່ນ້ອງ ມັນຊິໄດ້ເງິນ ເບິ່ງແດ່ ເບິ່ງແດ່ ໄມ້ນັ້ນບໍ່ແມ່ນໄມ້ທຳມະດາເຈົ້າ ໄມ້ດູ່ ໄມ້ດູ່ທຳມະຊາດ ບໍ່ແມ່ນດອກວ່າໄມ້ດູ່ອັນເພິ່ນມາປູກມາ ອັນນະ ພັນມາແຕ່ປະເທດນັ້ນປະເທດນີ້ ຕັ້ງແມ່ນໄມ້ດູ່ອັນນະ ຂອງບ້ານເຮົາ ມັນເກີດໂດຍທຳມະຊາດ ຕົ້ນມັນບໍ່ໄດ້ໃຫຍ່ເນາະເຈົ້າ ແຕ່ວ່າມັນກະຫຼາຍຕົ້ນຢູ່ ຕົ້ນບໍ່ໄດ້ໃຫຍ່ ມັນນານໃຫຍ່ເດ້ເຈົ້າ ໄມ້ທຳມະຊາດ ມັນບໍ່ຄືໄມ້ທີ່ວ່າເພິ່ນເອົາມາປູກ ພັນຂອງເພິ່ນເອົາມາຈາກປະເທດນັ້ນປະເທດນີ້ ເພິ່ນວ່າຊັ້ນ ແຕ່ໄມ້ຂອງຂ້ອຍນີ້ ນີ້ ຢູ່ສວນຖຽງ ຖຽງໃຫຍ່ອັນນີ້ ບໍ່ແມ່ນຖຽງກາງນາອັນນີ້ ຖຽງໃຫຍ່ນະເຈົ້າ ຂອງແມ່ເຖົ້າຂ້ອຍ ເພິ່ນເຮັດຖຽງໃຫຍ່ຢູ່ເທິງ ແມ່ເຖົ້າຂ້ອຍ. ອັບເດດທົ່ງນາມື້ນີ້ ມາເລາະທົ່ງເລາະນາເນາະເຈົ້າ ມາເລາະທົ່ງເລາະນາ ເບິ່ງໄມ້ເບິ່ງປ່າທຳມະຊາດ ຄິດວ່າຊິມາເບິ່ງນ້ຳໃນໄຮ່ໃນນາຫັ້ນລະເຈົ້າ ແຕ່ສຸດທ້າຍນ້ຳຍັງບໍ່ທັນມີເນາະເຈົ້າ ນ້ຳຍັງບໍ່ທັນມີ. ເບິ່ງໝາກມ່ວງຂ້ອຍ ທີ່ວ່າປູກແບບຊື້ໝາກມ່ວງຕໍ່ງ່າ ມັນກະບໍ່ໃຫຍ່ຄືເກົ່າ ເພາະວ່າຂ້ອຍບໍ່ໄດ້ຢູ່ນຳເນາະເຈົ້າເນາະ. ບໍ່ ຊິອຶດຄົນໄຫ້ ຊິໄກ່ໃຫ້ຄົນໄປ ໄປບ້ານບ່ອນລະເລັກ ໄປມື້ລະໜ້ອຍ ໄປບ່ອນລະເລັກລະໜ້ອຍ ເລີຍບໍ່ໄດ້ຮັກສານ້ຳ ບໍ່ໄດ້ຫົດຕົ້ນໄມ້ນະເຈົ້າ. ມັນກະຊິປະມານນີ້ ມັນກະຊິປະມານນີ້ ຕົ້ນມ່ວງ ຕົ້ນມ່ວງກະຊິປະມານນີ້ນະເຈົ້າເນາະ. ຕົ້ນມ່ວງຕໍ່ງ່າຕໍ່ກິ່ງໄດ໋ອັນນີ້. ໂອ້ ຕາຍແລ້ວ ຕົ້ນນະ ຍັງສອງ ໂຕນີ້ຕົ້ນຈາດແກ່ນກະຍັງ ໂອ້ ຕາຍຍ້ອນ ຕົ້ນຈາດແກ່ນນີ້ຊິຕາຍຍ້ອນຫຍັງເນາະ ຝຸ່ນຫຼາຍໂພດ ນ້ຳບໍ່ພໍເນາະເຈົ້າ. ຄືວ່າແຫຼະ ຍາມແລ້ງມາແລ້ວແຫ້ງກິນໆ ຂ້ອຍກະຊິບໍ່ມີເວລາມາຫົດເນາະເຈົ້າ ແຮງຂອງຂ້ອຍກະໄດ້. ນີ້ ຕົ້ນໄມ້ດູ່ອັນນີ້ ໃຫຍ່ແລ້ວຕົ້ນນີ້ ໃຫຍ່ຂຶ້ນທຸກປີຢູ່ໄດ໋ ມັນກະໄດ້. ເຜືອກນີ້ກະ ໂອ້ ໝູດຸດ ໝູດຸດເນາະ ປົກກະຕິເຫັດອອກໄດ໋ນີ້ ແຕ່ລະປີເຫັດອອກແລ້ວນີ້ ຄັນວ່າໝູບໍ່ດຸດເນາະເຈົ້າ. ແຕ່ໝູດຸດແລ້ວມັນກະຊິບໍ່ໄດ້ກິນດອກເຫັດເນາະ. ນີ້ນ້ຳຫยวກຂ້ອຍ ຍັງດີຢູ່ບໍ່ນ້ຳຫยวກນີ້ ຫยวກເບິ່ງນ້ຳ ອອກດີຢູ່ ອອກດີຢູ່ພີ່ນ້ອງ ອອກດີຢູ່. ຫยวກແຂນດຽວເດ້ນີ້ ເຊິ່ງຂ້ອຍຊິຫยวກສອງແຂນແຮງ ຊິອອກຫຼາຍກວ່ານີ້ແລ້ວ. ຍັງແຄ່ນີ້ແຫຼະ ພາງທີ່ຂ້ອຍຫຸບໄວ້ນະ ຍັງແຄ່ນີ້ແລ້ວ ຍັງແຄ່ນີ້ແລ້ວ ພາງຂ້ອຍຫຸບໄວ້ແຕ່ຍາມນັ້ນນະເຈົ້າ ຫຸບໄວ້ ຫຸບໄວ້ຍາມນັ້ນນະ ຈື່ໄດ້ເນາະ ຈື່ໄດ້ເນາະພີ່ນ້ອງ ພາງຂ້ອຍຫຸບໄວ້ ສ່ຳນີ້ ຍັງເຫຼືອສ່ຳນີ້ ມັນໂຍບລົງຫຼາຍແລ້ວ. ງົວກະກິນຢູ່ຕະຫຼອດເນາະເຈົ້າ ບໍ່ກຸ້ມດອກ.